ປັນຫຍັງນ້ອງຄືແບບວ່າໂສກເສົ້າແບບນັ້ນ? ຄິດຮອດພໍ່ແມ່. ຮະ? ຄິດຮອດພໍ່ແມ່. ຄິດຮອດພໍ່ແມ່. ໂດຍ. ຄິດຮອດຕະຫຼອດເລີຍບໍ່? ໂດຍ. ແຮງບັນດານໃຈຈາກຫຍັງ ຈຶ່ງຢາກເອົາເດັກກຳພ້າກຳພ້ອຍມາລ້ຽງ? ເພາະອີ່ຕົນ. ອີ່ຕົນ. ສົງສານ ແມ່ນ ຢາກໃຫ້ຊີວິດນ້ອງນັ້ນດີຂຶ້ນ. ວ້າໂທ້ ທຸກຄົນເນາະ ເປີດພາບມາທີ່ທົ່ງໄຮ່ທົ່ງນາພີ່ນ້ອງເນາະ ພຸ້ນ ຢູ່ປ່າຢູ່ດົງພີ່ນ້ອງເນາະ ໂອ້ ພີ່ນ້ອງເອີຍເນາະ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງເນາະ ມື້ນີ້ບ່າວຕູນກໍມາຫານ້ອງຜູ້ໜຶ່ງພີ່ນ້ອງເອີຍ ຕອນແລກບ່າວຕູນກໍນັດໄວ້ແລ້ວ ກໍຄືນັດຢູ່ບ້ານ ແຕ່ວ່າບ່າວຕູນມາຊ້າພີ່ນ້ອງ ຝົນຕົກແດ່ເນາະ ທາງນ້ອງກໍເລີຍມາຊວນພີ່ນ້ອງ ນ້ອງຜູ້ທີ່ວ່າ ເພາະວ່າຕາມທີ່ມີ FC ກໍຄືນ້ອງນ້ອຍ ຊື່ນ້ອຍນະ ດຽວຈັກໜ່ອຍຊິໄປຖາມພີ່ນ້ອງເອີຍ ກໍໄດ້ແຊັດນຳລາວ ໄດ້ໂທນະ ລາວກໍວ່າມີລູກກຳພ້າກຳພ້ອຍພີ່ນ້ອງເອີຍ ບໍ່ມີພໍ່ບໍ່ມີແມ່ ນອນນຳປ່ານຳດົງ ນຳຮົ້ວນຳສວນ ນຳຫຍັງກໍແລ້ວແຕ່ ນຳເສັ້ນທາງ ນຳໂຮງຮຽນ ນຳວັດນີ້ແຫຼະ ຄືບໍ່ມີໃຜເບິ່ງວ່າຊັ້ນຊະພີ່ນ້ອງເອີຍ ແລະເປັນຄົນຂີ້ລັກອີກພີ່ນ້ອງ ແຕ່ວ່າມັນມີຄວາມໂຊກດີຢູ່ໃນຫັ້ນພີ່ນ້ອງເອີຍ ກໍວ່າສາວນ້ອຍຫັ້ນເປັນຄົນເກັບມາລ້ຽງພີ່ນ້ອງເອີຍ ສາວນ້ອຍ ຫຼືວ່າຄອບຄົວຂອງສາວນ້ອຍຫັ້ນເກັບນ້ອງມາລ້ຽງພີ່ນ້ອງເນາະ ໂອເຄ ເປັນຈັ່ງໃດກະມີແຕ່ຊິໄປຫານ້ອງເພິ່ນເລີຍ ຊິໄປຫານ້ອງນ້ອຍ ສາວນ້ອຍຫັ້ນ ແລ້ວຊິບອກສາວນ້ອຍຫັ້ນພາໄປຫາທາງນ້ອງຜູ້ທີ່ຖືກປະຖືກຖິ້ມຫັ້ນເນາະພີ່ນ້ອງ ໄປ ໂອເຄ ນີ້ກະຢູ່ກາງທົ່ງໄຮ່ທົ່ງນາພີ່ນ້ອງເນາະ ໂອ້ ພີ່ນ້ອງ ບັນຍາກາດດີຄັກພີ່ນ້ອງເອີຍ ເພິ່ນມີໜອງປາພີ່ນ້ອງ ກໍຮູ້ສຶກວ່າເປັນຄອບຄົວທີ່ແບບວ່າ ເພິ່ນພໍພຽງເນາະ ບໍ່ລ່ຳບໍ່ລວຍ ແຕ່ວ່າບໍ່ໄດ້ຂໍໃຜກິນວ່າຊັ້ນຊະ ຄອບຄົວນີ້ກໍປະມານນີ້. ສະບາຍດີ. ໂດຍ ສະບາຍດີ. ສະບາຍດີເດີ ບໍ່ຕ້ອງຫົວເດ້ ຂໍອະນຸຍາດເດີ. ໂດຍ. ອັນນີ້ກໍໄດ້ ໃຫ້ໄດ້ຍິນສຽງເຈົ້າ ສະບາຍດີອີກຄັ້ງເດີ. ໂດຍ ສະບາຍດີ. ໂດຍ ພາອ້າຍມາຫຍັງນີ້? ນີ້ແຫຼະ ມາເບິ່ງລູກກຳພ້ອຍນີ້ ທີ່ວ່າເຮົາເກັບມາລ້ຽງມາແຕ່ບ້ານໂທນນ້ອຍ. ເກັບມາລ້ຽງ? ແມ່ນ ບໍ່ມີໃຜລ້ຽງ ບໍ່ມີໃຜເບິ່ງແຍງເດ້. ຄືວ່າໃຊ້ຄຳນີ້ຢາກແຮງເນາະ ເກັບມາລ້ຽງ ຄືແບບເກັບລູກໝາລູກແມວ ເກັບອີ່ຫຼີບໍ່? ແມ່ນ ເກັບອີ່ຫຼີເລີຍ ແບບບໍ່ມີໃຜເບິ່ງແຍງເນາະ ເພາະວ່າລາວໄປຢູ່ນຳພໍ່ເຖົ້າແມ່ເຖົ້າ ແລ້ວບັດນີ້ພໍ່ເຖົ້າແມ່ເຖົ້າກໍເສຍແລ້ວເນາະ ແບບພໍ່ແມ່ກໍເສຍແລ້ວ ພໍ່ເຖົ້າແມ່ເຖົ້າກໍເສຍແລ້ວ ບໍ່ມີໃຜເບິ່ງແຍງບັດນີ້. ເອີ ຕອນແລກນັ້ນລາວຢູ່ນຳພໍ່ແມ່. ແມ່ນ. ບັດນີ້ພໍ່ແມ່ເສຍ. ແມ່ນ. ພໍ່ແມ່ເສຍ ລາວກໍຍ້າຍໄປຢູ່ນຳພໍ່ເຖົ້າແມ່ເຖົ້າ. ແມ່ນ. ບັດນີ້ພໍ່ເຖົ້າແມ່ເຖົ້າເສຍອີກ. ແມ່ນ. ລາວກໍຢູ່ຜູ້ດຽວເລີຍ. ແມ່ນ ໄປຕາມເລີຍນະ ແບບຢາກກິນອີ່ຫຍັງແບບເອົາຊະຊາຍເລີຍ ເຮັດແບບຄົນເລ່ລ່ອນນີ້ແຫຼະ. ຄົນເລ່ລ່ອນ. ແມ່ນ. ເປັນຄົນຂີ້ລັກບໍ່? ແມ່ນ ກໍລັກແຫຼະເນາະ ແບບພາສາຕາມເດັກນ້ອຍນະ. ຂີ້ລັກຕາມພາສາເດັກນ້ອຍ ກໍຄືຫິວເຂົ້າກໍຕ້ອງໄດ້ລັກ. ແມ່ນ. ຄັນບໍ່ລັກຄືແບບບໍ່ລອດ. ແມ່ນ ມັນບໍ່ມີໃຜເບິ່ງແຍງເດ້. ອໍ ແລ້ວ ຄ່ຳໃສ່ກໍນອນຫັ້ນແຫຼະ ແບບບໍ່ເປັນບ່ອນຢູ່ບ່ອນກິນເນາະ. ມັນບໍ່ມີບ່ອນຢູ່ບ່ອນກິນ. ແມ່ນ. ປະໂທ້ ພີ່ນ້ອງເນາະ ໂຫດແທ້ ມີທີ່ມາທີ່ໄປຈັ່ງໃດຈຶ່ງໄດ້ເອົາມາລ້ຽງ? ຍ້ອນຫຍັງຈຶ່ງໄດ້ເອົາມາລ້ຽງ? ອີ່ຕົນແຫຼະ ບໍ່ມີໃຜເບິ່ງແຍງເນາະ. ດັ່ງເດີມກໍເປັນພີ່ນ້ອງບໍ່ ຫຼືວ່າແນວໃດ ຫຼືວ່າແບບພີ່ນ້ອງຫ່າງໆ? ແຕ່ກີ້ກໍພີ່ນ້ອງ ແຕ່ແບບວ່າໄປຢູ່ນຳແມ່ນຳພໍ່ເນາະ ພໍ່ແມ່ຕາຍປະກໍຢູ່ນຳພໍ່ເຖົ້າແມ່ເຖົ້າ. ພໍ່ເຖົ້າແມ່ເຖົ້າຕາຍປະກໍບໍ່ມີໃຜເບິ່ງບາດນີ້ ບາດເຮົາຮູ້ຂ່າວຫັ້ນເນາະວ່າລັກອີ່ຫຍັງຂອງຄົນອື່ນຫັ້ນນະ ແບບຊາວບ້ານທາງນັ້ນລະເຂົາຕີເຂົາອີ່ຫຍັງນີ້ນະ. ເຂົາຕີ? ແມ່ນ ເຂົາຕີຈົນເຂົາວ່າເຂົາຊິຕັດແຂນຕັດຂາ ບາດນີ້ເຮົາຮູ້ ທາງເຮົາຮູ້ແລ້ວກໍໄປເອົາ. ບັດໄປຟັງທາງເຂົາເວົ້າກໍ ໂອ້ ເປັນຕາອີ່ຕົນ ກໍເລີຍເອົາມາລ້ຽງ. ຖືວ່າພວກເຈົ້າກໍໄດ້ສ້າງບຸນເກີນເນາະ. ແລ້ວບັດແລ້ວຈັກໜ້ອຍຊິຖາມຕື່ມ ແຕ່ຕອນນີ້ກໍໄປຫາທາງນ້ອງເພິ່ນເລີຍພີ່ນ້ອງເນາະ. ແມ່ນຜູ້ນີ້ບໍ່? ແມ່ນຜູ້ນີ້ແຫຼະ. ເອີ ເນາະ ເຮັດຫຍັງຢູ່? ສະບາຍດີເດີ. ສະບາຍດີ. ເດີ ເຮັດຫຍັງຢູ່? ນີ້ແຫຼະ ປູກກົກໄມ້. ໂອ້ ປູກກົກໄມ້ ຄືມາດຸແທ້ຫຼາຍ. ເຮັດໄປຈັ່ງຊີ້ແຫຼະເນາະ. ແຮ່ງແບບບໍ່ມີພໍ່ແມ່ ຄັນເຮົາບໍ່ພາເຮັດພາສ້າງແລ້ວ ບັດໃຫຍ່ມາແລ້ວແຮ່ງບໍ່ມີທີ່ເພິ່ງໃດ ຄັນແບບວ່າເຮົາບໍ່ສອນໃຫ້ເຮັດ. ຊິເຮັດຫຍັງອີກນີ້? ໂອ້ຍ ບໍ່ ຊິສີດຢາ ຊິສີດຢາ. ປະໂທ້ ແມ່ນ. ເອົາ ໃຫ້ນ້ອງເຮັດວຽກກ່ອນພີ່ນ້ອງເອີຍ ແລ້ວຊິຈັກໜ້ອຍນ້ອງສີດຢາແລ້ວ ແລ້ວກໍຊິມາຖາມນ້ອງເທົ່າໜຶ່ງພີ່ນ້ອງເນາະ. ກໍສ່ຳຊິເອົາຂໍ້ມູນໜ້ອຍໜຶ່ງພີ່ນ້ອງ ມາທີ່ມາທີ່ໄປ ແລ້ວຄວາມຮູ້ສຶກໃນຕອນນັ້ນເປັນຈັ່ງໃດ. ໄປ ແລ້ວຊິເບິ່ງບັນຍາກາດນ້ອງສີດຢາເລີຍ. ໂຕ ພີ່ນ້ອງເອີຍ ກະ ຄືສີດເປັນຈັ່ງຊີ້ເນາະ. ສາວນ້ອຍລອງອະທິບາຍເບິ່ງ ສີດຈັ່ງໃດແນວນີ້? ເພິ່ນຍັງບໍ່ຮູ້. ອໍ ນະ ສີດອີຫຍັງອັນນີ້? ສີດຢາກັນປວກ. ສີດຢາກັນປວກ. ອໍ ຢາກັນປວກ. ແມ່ນ. ເດ້ຄູ ພີ່ນ້ອງເອີຍເນາະ ອັນນີ້ຄື ໂອ້ ເຮົາບໍ່ໄດ້ຖາມຊື່ເມື່ອກີ້ນະ. ນ້ອງມີຊື່ວ່າຈັ່ງໃດນ້ອງ? ກອງແກ້ວ. ຊື່ກອງແກ້ວ. ແມ່ນ. ເປັນຫຍັງຕ້ອງຕັ້ງຊື່ກອງແກ້ວ? ຕັ້ງແຕ່ ພໍ່ແມ່ ຕັ້ງແຕ່ມາຢູ່ນຳສາວນ້ອຍບໍ່? ບໍ່ ພໍ່ແມ່ຕັ້ງໃຫ້. ພໍ່ແມ່ຕັ້ງໃຫ້ຊື່ກອງແກ້ວ. ແມ່ນ ຕັ້ງໃຫ້ຕັ້ງແຕ່ຍັງນ້ອຍພຸ້ນ. ອໍ ນະ ພີ່ນ້ອງເອີຍ ດຽວລາຍລະອຽດເປັນຈັ່ງໃດກໍໃຫ້ນ້ອງເຮັດວຽກນີ້ແລ້ວກ່ອນ ແລ້ວຊິເອົານ້ອງມາຖາມພີ່ນ້ອງເນາະ. ເປັນຈັ່ງໃດກໍໃຫ້ຮູ້ນຳກັນເລີຍວ່າຄວາມຈິງເປັນແນວໃດ ແລ້ວກໍຄວາມຮູ້ສຶກນ້ອງຕອນນັ້ນເປັນແນວໃດ. ຖ້າແມ່ນຄືສາວນ້ອຍເພິ່ນເລົ່າ ແລ້ວຊິຖາມຄວາມຮູ້ສຶກນ້ອງຕອນນັ້ນເປັນຈັ່ງໃດ ແລ້ວໄປຢູ່ໃສແດ່ເນາະ ກໍຈະໄດ້ຖາມເບິດເລີຍພີ່ນ້ອງເນາະ. ໄປພັກຜ່ອນກ່ອນໄປ. ຖາມຢູ່ກົກກ້ວຍນີ້ ຄືຊິເມື່ອຍແຮງແລ້ວຄິດວ່າ. ໄປ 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 ພຸ້ນ ໄປພັກຜ່ອນຢູ່ຖຽງພຸ້ນເລີຍບໍ? ໄປຢູ່ຖຽງກໍໄດ້ ບໍ່ຕ້ອງລ້າງຕີນດອກ. ໂອເຄ ພີ່ນ້ອງເອີຍ ມີແຕ່ໄປເຈີກັນຢູ່ຖຽງພຸ້ນເລີຍພີ່ນ້ອງ ໄປ. ໂອ້ ພີ່ນ້ອງເອີຍເນາະ ກະຕອນນີ້ກະບ່າວຕູນ ແລ້ວກະນ້ອງ ນ້ອງຫຍັງລະ? ກອງແກ້ວ. ຊື່ກອງແກ້ວເນາະ. ໂດຍ. ກະມາຮອດຖຽງ ຖຽງໄຮ່ເນາະນີ້ບໍ? ຖຽງໄຮ່ຫຼືຖຽງນາ? ຖຽງໄຮ່. ຖຽງໄຮ່ເນາະ. ໂດຍ. ເມື່ອກີ້ນີ້ເຮັດຫຍັງເມື່ອກີ້ນີ້? ສີດຢາ. ສີດຢາເນາະ. ໂດຍ. ທຸກມື້ບໍ່ແບບນີ້? ບໍ່. ບໍ່ໄດ້ທຸກມື້ເນາະ. ໂດຍ. ແຕ່ລະມື້ນີ້ນ້ອງເຮັດວຽກຫຍັງແຕ່ລະມື້? ປູກມັນ. ປູກມັນບໍ? ໂດຍ. ມັນຂອງນ້ອງເອງບໍ? ໂດຍ. ນ້ອງເປັນຫຍັງກັບສາວນ້ອຍ? ມາຢູ່. ຮະ? ມາຢູ່ເພິ່ນ. ມາຢູ່ນຳລາວ. ໂດຍ. ເປັນຫຍັງຄືວ່າຈັ່ງຊັ້ນ? ເປັນຫຍັງຄືວ່າຈັ່ງຊັ້ນ? ເຂົາໄປຮັບ. ໄປຮັບຢູ່ໃສ? ຢູ່ໂທນນ້ອຍ. ແລ້ວເປັນຫຍັງຈຶ່ງໄປຮັບ? ນ້ອງບໍ່ມີທີ່ຢູ່ບໍ່ ຫຼືວ່າແນວໃດ? ບໍ່ມີທີ່ຢູ່. ອໍ ບໍ່ມີທີ່ຢູ່. ໂດຍ. ພໍ່ແມ່ນ້ອງເດ້? ເສຍ. ຮະ? ລາວເສຍເບິດ. ເສຍເບິດເລີຍ? ໂດຍ. ເປັນຫຍັງຈຶ່ງເສຍ? ບໍ່ຮູ້. ລາວເປັນພະຍາດບໍ່ ຫຼືວ່າບໍ່ ເປັນແນວໃດ? ເຂົາເຮັດ. ອໍ ເນາະ ເສຍເບິດສອງເນາະ. ໂດຍ. ແລ້ວບັດເສຍປຸບ ພໍ່ແມ່ເສຍ ນ້ອງມາຢູ່ເລີຍບໍ່ ຫຼືວ່າຍັງຢູ່ກັບໃຜອີກ? ຍັງຢູ່. ຍັງຢູ່ກັບໃຜອີກ? ກັບພໍ່ເຖົ້າແມ່ເຖົ້າ. ອໍ ຍັງຢູ່ກັບພໍ່ເຖົ້າແມ່ເຖົ້າ. ໂດຍ. ພໍ່ເຖົ້າແມ່ເຖົ້າຍັງຢູ່ບໍ່ຕອນນີ້? ເສຍເບິດແລ້ວ. ຮະ? ເສຍອີກແລ້ວ? ໂດຍ. ເສຍດົນແລ້ວບໍ່? ດົນແລ້ວ. ຫຼັງຈາກທີ່ພໍ່ເຖົ້າແມ່ເຖົ້າເສຍເດ້ ນ້ອງຢູ່ກັບໃຜ? ກັບລຸງ. ກັບລຸງ? ໂດຍ. ລຸງຢູ່ບ້ານໂທນນ້ອຍບໍ່? ໂດຍ. ລຸງຢູ່ບ້ານໂທນນ້ອຍ. ແລ້ວເຮັດຫຍັງແດ່? ຫຼັງຈາກນັ້ນເຮັດໃຊ້ຊີວິດແນວໃດແດ່? ບໍ່ຮູ້ ໃຊ້ແບບຂີ້ລັກເຂົາເລີຍ. ໃຊ້ແບບຂີ້ລັກເລີຍ? ໂດຍ. ບໍ່ມີທີ່ຢູ່ ບໍ່ມີທີ່ຢູ່ແລ້ວ. ເອົ້າ ໂດຍ ລຸງບໍ່ໄດ້ເບິ່ງບໍ່ ຫຼືວ່າແນວໃດ? ບໍ່. ລຸງບໍ່ໄດ້ເບິ່ງ ແລ້ວກະແບບໃຊ້ຊີວິດແບບວ່າຂີ້ລັກເລີຍ. ໂດຍ. ຢາກກິນຫຍັງຄືແບບແຕ່ລັກນຳໝູ່ເລີຍ. ໂດຍ. ຖາມແດ່ ຂີ້ລັກນີ້ແບບ ເປັນຄົນຂີ້ລັກແຕ່ກຳເນີດບໍ່ ຫຼືວ່າມາຂີ້ລັກບັດພໍ່ແມ່ເສຍ? ຂີ້ລັກບັດພໍ່ແມ່ເສຍ. ບັດພໍ່ແມ່ເສຍຈຶ່ງຂີ້ລັກເນາະ. ໂດຍ. ປາດໂທ້ ພີ່ນ້ອງເນາະ. ແລ້ວກິນຢູ່ໄດ້ແບບນອນໄດ້ ນອນຢູ່ໃສ? ທາງເລີຍ ໄປເລີຍ ນອນເລີຍ. ໄປເລີຍ ນອນເລີຍ. ໂດຍ. ປາດ ຄືຄ່ຳຢູ່ໃສນອນຢູ່ຫັ້ນ. ໂດຍ. ປາດໂທ້ ພີ່ນ້ອງເອີຍ ໄດ້ຮຽນບໍ່? ບໍ່. ບໍ່ໄດ້ຮຽນ. ໂດຍ. ບໍ່ໄດ້ຮຽນຮອດຫ້ອງຫຍັງບໍ່? ຮອດຫ້ອງ ປ.5. ອໍ ຕອນຮຽນຫ້ອງ ປ.5 ນີ້ ພໍ່ແມ່ຍັງຢູ່ບໍ່? ເສຍແລ້ວ. ເສຍແລ້ວ ຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ອໍ ຄິດຮອດບໍ່? ຄິດຮອດ. ຄິດຮອດພໍ່ແມ່ບໍ່? ຄິດຮອດພໍ່ແມ່ ໂດຍ. ຄັນພໍ່ແມ່ໄດ້ຍິນນີ້ ຢາກເວົ້າຫຍັງໃຫ້ພໍ່ແມ່ໄດ້ຟັງ? ລູກຄິດຮອດ. ຄິດຮອດແຮງບໍ່? ໂດຍ. ພີ່ນ້ອງເອີຍເນາະ ອີ່ຕົນ ລູກກຳພ້າກຳພ້ອຍເລີຍອັນນີ້ເນາະ. ແລ້ວພໍ່ເຖົ້າແມ່ເຖົ້າເດ? ພໍ່ແມ່ເຖົ້າເສຍແລ້ວ. ກໍນັ້ນແຫຼະ ຄິດຮອດບໍ່? ຄິດຮອດ. ເຂົາເບິ່ງແຍງດີບໍ່? ໂດຍ. ຫຼັງຈາກທີ່ພໍ່ເຖົ້າແມ່ເຖົ້າ ແລ້ວກໍພໍ່ແມ່ເສຍ ບໍ່ຮູ້ຊິຢູ່ນຳໃຜເລີຍບາດນີ້. ໂດຍ. ແລ້ວກໍເລ່ລ່ອນ. ເລ່ລ່ອນເລີຍ. ເລ່ລ່ອນ ແລ້ວກໍໄປນັ້ນມານີ້ເລີຍ. ໂດຍ. ອໍ ເປັນແບບວ່າຂີ້ລັກມັກຈົກ ຂີ້ລັກຈັກເທື່ອ? ຂີ້ລັກຈັກເທື່ອ ແບບລັກຂອງຄົນອື່ນຈັກເທື່ອ ຈື່ບໍ່? ໄດ້ລັກຫຍັງແດ່ທີ່ລັກແບບວ່າຫຼາຍທີ່ສຸດ? ເງິນກັບຂະໜົມ. ອໍ ເງິນກັບຂະໜົມ. ເງິນນີ້ປະມານຈັກພັນ? ບໍ່ຮູ້. ບໍ່ຮູ້ເງິນນີ້? ໂດຍ. ຕອນເຈົ້າລັກເງິນນັ້ນ ເຂົາຈັບໄດ້ບໍ່? ບໍ່. ເຂົາຈັບບໍ່ໄດ້? ໂດຍ. ເຂົາບໍ່ຮູ້ເລີຍບໍ່? ໂດຍ. ແລ້ວຂະໜົມເດ? ບໍ່ຮູ້. ຂະໜົມກໍເຂົາບໍ່ຮູ້ຄືກັນ? ໂດຍ. ແລ້ວມີຫຍັງແດ່ທີ່ລັກອີກ ນອກຈາກຂະໜົມກັບເງິນ? ມີແຕ່ສ່ຳນັ້ນ. ແຕ່ສ່ຳນັ້ນເນາະ ບໍ່ໄດ້ລັກແບບວ່າສັດສາວາສິ່ງ ບໍ່ໄດ້ລັກເຄື່ອງຂອງເຂົາໄປຂາຍບໍ່? ບໍ່. ບໍ່ເນາະ. ຍ້ອນຫຍັງຈຶ່ງລັກ? ຫິວເຂົ້າ. ຫິວເຂົ້າ. ໂດຍ. ໂອ້ ພີ່ນ້ອງເນາະ ນ້ອງຂີ້ລັກຍ້ອນຫິວເຂົ້າ. ແລ້ວນັບແຕ່ພໍ່ແມ່ເສຍ ແລ້ວກະໃຊ້ຊີວິດແບບນັ້ນຈັກປີ ຈື່ບໍ່? ບໍ່ຮູ້. ບໍ່ຈື່ເນາະ. ໂດຍ. ບໍ່ຮູ້ເນາະ. ແລະ ຈື່ຢູ່ບໍ່ ຕອນນອນກາງຄືນນະ ໄປນອນຢູ່ແຖວທໍ່ ແຖວທາງ ຍັງຈື່ບໍ່? ບໍ່. ເອົາ ເຂົາ ຄືວ່ານ້ອງນອນແຖວນັ້ນ ສາວນ້ອຍວ່ານອນແຖວນັ້ນ. ນອນແຖວນັ້ນ ລືມແລ້ວ. ລືມເນາະ. ໂດຍ. ໂດຍບໍ່ຈື່ເລີຍວ່າຕົວເອງນອນຢູ່ໃສຢູ່ໃສເນາະ. ໂດຍ. ພີ່ນ້ອງເນາະ ບ່າວຕູນເຂົ້າໃຈພີ່ນ້ອງເອີຍ ເພາະວ່າດ້ວຍຄວາມຍັງເດັກນ້ອຍ ແລະ ບໍ່ຮູ້ວ່າຕົວເອງໄປນອນຢູ່ໃສແດ່ ຢູ່ໃສແດ່ເນາະ ພີ່ນ້ອງເນາະ. ບໍ່ມີຄົນເບິ່ງ ຊິວ່າງ່າຍໆກະສ່ຳໝາທີ່ຖືກຖິ້ມເດ້ເນາະ. ນີ້ແຫຼະເຂົາເອີ້ນວ່າ ແຕ່ວ່າຄວາມໂຊກຮ້າຍຍັງມີຄວາມໂຊກດີຂອງນ້ອງ ພີ່ນ້ອງເອີຍເນາະ. ແລ້ວຈື່ບໍ່ ໃນມື້ທີ່ຄອບຄົວສາວນ້ອຍໄປຮັບນ້ອງມາຢູ່ນຳນີ້? ບໍ່ຈື່ ບໍ່ຈື່ເນາະ. ໂດຍ. ແລ້ວບັດມາຢູ່ເຮືອນສາວນ້ອຍນີ້ ເຂົາເບິ່ງແຍງດີບໍ່? ໂດຍ. ແບບໃຫ້ເຂົ້າປາອາຫານເນາະ. ໂດຍ. ໃຫ້ເງິນບໍ່? ໃຫ້. ໃຫ້ເນາະ. ໂດຍ. ຕໍ່ພີ່ນ້ອງເອີຍ ແຕ່ວ່ານ້ອງກໍເບິ່ງຄົນແບບຄ້າຍໆຄົນຂີ້ອາຍເນາະ. ບ່າວຕູນວ່າບໍ່ແມ່ນຄົນຂີ້ອາຍ ຄືຊິແມ່ນໂສກເສົ້າ ຄິດຫຼາຍ ເພາະວ່າຄົນຂາດຄວາມອົບອຸ່ນແຕ່ນ້ອຍເນາະ. ລາຍລະອຽດເຮົາຍັງບໍ່ໄດ້ຮູ້ຫຼາຍປານໃດ ມີແຕ່ວ່າຊິເອີ້ນສາວນ້ອຍມານັ່ງນຳພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ເມື່ອກີ້ກະທາງນ້ອງນີ້ ນ້ອງກອງແກ້ວ ເພິ່ນກະບໍ່ຮູ້ພີ່ນ້ອງ ຊິແມ່ນຕອນຍັງນ້ອຍ ເພິ່ນກະບໍ່ຮູ້ວ່າ ນັບຕັ້ງແຕ່ລາວແບບເລ່ລ່ອນ ຂີ້ລັກມັກຈົກ ແລ້ວກະທາງຄອບຄົວສາວນ້ອຍກໍເລີຍແບບປະມານວ່າ ຄອບຄົວສາວນ້ອຍກໍເຫັນເປັນແບບນັ້ນ ກໍເລີຍໄດ້ໄປເອົາເນາະ. ແຕ່ທາງຖາມນ້ອງ ນ້ອງກໍບໍ່ຮູ້ວ່າຈັກປີນັບແຕ່ນັ້ນມາ ກໍເລີຍໄດ້ເອີ້ນສາວນ້ອຍມານັ່ງນຳ ພີ່ນ້ອງເນາະ. ໂດຍ ອັນນັ້ນນະ ທາງຄອບຄົວສາວນ້ອຍໄດ້ໄປເອົາທາງນ້ອງກອງແກ້ວນີ້ມາຢູ່ນຳໄດ້ຈັກປີແລ້ວ? ໄດ້ 3 ປີແລ້ວ. ປະມານ 3 ປີເນາະ. ແມ່ນ. ຮູ້ສຶກຈັ່ງໃດຈຶ່ງໄປເອົາຜູ້ນີ້? ກະຮູ້ສຶກອີ່ຕົນສົງສານ ແບບບໍ່ມີໃຜລ້ຽງເບິ່ງແຍງເນາະ ແລະ ຢາກໃຫ້ຊີວິດນ້ອງຫັ້ນດີຂຶ້ນ ແລ້ວເຮົາກໍຄອຍປັບປ່ຽນນິໄສ. ມີຄວາມຫຍຸ້ງຍາກສ່ຳໃດ? ມີຄວາມຫຍຸ້ງຍາກແນວໃດແດ່ ທີ່ແບບວ່າຕອນເອົານ້ອງມາລ້ຽງໃໝ່ໆນີ້? ມັນກໍມີຢູ່ ເພາະວ່າທາງເຮົາກໍເປັນແມ່ລ້ຽງດ່ຽວເນາະ ຕອນນັ້ນລູກກໍຍັງນ້ອຍຢູ່ ມັນກໍແບບ ແມ່ລ້ຽງດ່ຽວ? ແມ່ນ ແມ່ລ້ຽງດ່ຽວ. ເປັນຫຍັງຄືວ່າຈັ່ງຊັ້ນ? ວ່າຕົວເອງກະເປັນແມ່ລ້ຽງດ່ຽວເພິ່ນວ່າເນາະ ກະບ່າວຕູນກະບໍ່ຢາກກ້າວກ່າຍເບື້ອງເລິກເບື້ອງຫຼັງຂອງສາວນ້ອຍຫຼາຍປານໃດ ກະອັນນີ້ບໍ່ຢາກກ້າວກ່າຍພີ່ນ້ອງເອີຍ ກະມີແຕ່ຂໍສະແດງຄວາມຊົມເຊີຍ ເປັນແມ່ລ້ຽງດ່ຽວ ແຕ່ວ່າມີນ້ຳຈິດນ້ຳໃຈຢາກເອົາເດັກກຳພ້າກຳພ້ອຍມາລ້ຽງເນາະ. ແລ້ວກ່ອນຊິເອົາ ບໍ່ແມ່ນ ແລ້ວບັດຕອນທີ່ເອົານ້ອງກອງແກ້ວມາຢູ່ນຳແລ້ວ ມີຄວາມຫຍຸ້ງຍາກຫຼາຍສ່ຳໃດ? ມີຄວາມຫຍຸ້ງຍາກແນວໃດແດ່ນະ ກັບນ້ອງກອງແກ້ວນີ້? ມັນກໍຍາກແຫຼະ ແບບເດັກນ້ອຍຂາດຄວາມອົບອຸ່ນ ແລ້ວກໍຂາດການສັ່ງການສອນ ເວລາເຮົາເວົ້າອີ່ຫຍັງກໍຍາກ ເຮົາສັ່ງສອນກໍຍາກ ຍາກກວ່າຕອນນັ້ນ ກວ່າຊິຟັງຄວາມເຮົາ ແຕ່ວ່າເຮົາກໍຄອຍອົດທົນໄປຈັ່ງຊັ້ນແຫຼະ ດົນໆ ເຂົາກໍຄອຍຟັງເຮົາເວົ້າ. ເນາະ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ແລ້ວຢາກຖາມແດ່ ແຮງບັນດານໃຈຈາກຫຍັງ ຈຶ່ງຢາກເອົາເດັກກຳພ້າກຳພ້ອຍມາລ້ຽງ? ເຮົາອີ່ຕົນ ອີ່ຕົນ ສົງສານ ແມ່ນ ຢາກໃຫ້ຊີວິດນ້ອງນັ້ນດີຂຶ້ນ ບໍ່ຢາກໃຫ້ເປັນແບບເກົ່ານະ. ບັດໃຫຍ່ຂຶ້ນມາເຂົາກໍຮູ້ແລ້ວ ແບບວ່າເຮົາກໍສັ່ງສອນໃຫ້ເຂົາຮູ້ຈັກແນວນີ້ແນວນັ້ນ ຮູ້ຈັກເຮັດເອງ ສ້າງເອງ. ແລ້ວສົມມຸດວ່າທາງນ້ອງນີ້ ນ້ອງໃຫຍ່ມາປຸບ ແລ້ວນ້ອງມີທີ່ໄປ ຊິຫ້າມບໍ່? ເຮົາບໍ່ເຄີຍຫ້າມຄວາມຄິດຂອງລາວ ແລ້ວເຮົາກະຊິບອກທາງທີ່ດີໃຫ້ລາວວ່າ ທາງນັ້ນດີ ທາງນີ້ບໍ່ດີ ເຮົາຊິເວົ້າແຕ່ໂຕນັ້ນໃຫ້ລາວ. ນ້ອງເນາະ ກະທາງນ້ອງກະ ມັນເປັນແບບນີ້ຕະຫຼອດບໍ່? ໜ້ານະ? ແມ່ນ. ແບບນີ້ເລື້ອຍໆ? ແມ່ນ. ຕັ້ງແຕ່ນັ້ນມາ? ແມ່ນ ແບບ ຄົນຂີ້ອາຍບໍ່ ຫຼືວ່າຄົນແບບ ແບບບໍ່ເຂົ້າກັບສັງຄົມ ເພາະວ່າເຄີຍເລ່ລ່ອນແລ້ວເດ້ ເດັກນ້ອຍຄັນເຄີຍເລ່ລ່ອນແລ້ວຈັ່ງຊີ້ໃດ ບໍ່ເຂົ້າກັບສັງຄົມປານໃດ. ຍາກຂະໜາດເວລາເຮົາເວົ້າອີ່ຫຍັງຫັ້ນ. ໃຄແດ່ດຽວນີ້ແລ້ວ ຕອນນັ້ນ ໂອ້ ເວົ້າຍາກອີ່ຫຼີ ແຕ່ວ່າເຮົາກໍຄອຍອົດທົນຫັ້ນແຫຼະ ເຮົາວ່າ ກໍເຂົ້າໃຈເດັກນ້ອຍຂາດຄວາມອົບອຸ່ນ ມັນເປັນຈັ່ງໃດ. ໂດຍ ອາຍຸຈັກປີລະ ລືມຖາມ? ນີ້ບໍ່? ຕອນນີ້ກໍ 14 ປີແລ້ວ. 14 ບໍ່? ແມ່ນ. ອໍ ກຳລັງຂຶ້ນເດ້ເນາະ. ແມ່ນ. ອີກ 2-3 ປີ 4-5 ປີ ມັນເປັນບ່າວແລ້ວເນາະ ກຳລັງຂຶ້ນ. ຄິດວ່າ ອາດຊິຖາມນ້ອງ ນ້ອງຄິດວ່ານ້ອງຊິຢູ່ຈັກປີ ອີກຈັກປີກັບສາວນ້ອຍ? ຢູ່ຕະຫຼອດໄປເລີຍບໍ່ ຫຼືວ່າຊິຢູ່ສ່ຳຕົວເອງຫາບ່ອນໄປບ່ອນຢູ່ໄດ້ແລ້ວຊິໄປ ຫຼືວ່າແນວໃດ? ຊິໄປ. ຊິໄປບໍ່? ໂດຍ. ຄິດວ່າຊິໄປໃສ? ບໍ່ຮູ້. ອໍ ຄວາມຄິດຊິແມ່ນວ່າຢາກໄປ ແຕ່ຍັງບໍ່ມີຈຸດໝາຍປາຍທາງວ່າຊິໄປໃສ. ເປັນຫຍັງຄືວ່າຢາກໄປ? ແບບສາວນ້ອຍຮ້າຍບໍ່ ຫຼືວ່າແນວໃດ? ບໍ່. ສາວນ້ອຍບໍ່ໄດ້ຮ້າຍບໍ່? ໂດຍ. ສາວນ້ອຍເດ ຄັນນ້ອງວ່າຊິໄປຈັ່ງຊັ້ນແດ່ ອີ່ຕົນບໍ່? ຄິດຮອດບໍ່? ຄິດຮອດເດ້ ເຮົາເຄີຍລ້ຽງມາແຕ່ຍັງນ້ອຍນະ. ເຄີຍລ້ຽງມາແຕ່ ແມ່ນແລ້ວເນາະ ນີ້ 14 ປີ ມາຢູ່ນຳສາວນ້ອຍກະ 3 ປີແລ້ວເນາະ ຕອນ 11 ປີ 11 ປີນ້ອຍໆເດ້ພີ່ນ້ອງເອີຍ. ນ້ອຍຢູ່ ເດັກນ້ອຍ ຢ່າງເດັກນ້ອຍແບບຂາດຄວາມອົບອຸ່ນ ແບບການກິນການຢາກບໍ່ພຽງພໍ ນ້ອຍ ໂຕຈ່ອຍປານນັ້ນ ໂຕແຫ້ງ. ຢາກຮູ້ວ່າຕອນໄປເອົານະ ໄປເອົາຢູ່ໃສ? ແບບລາວນອນນຳທາງບໍ່? ໄປເອົາຈັ່ງຊັ້ນເລີຍບໍ່? ແມ່ນ ແບບວ່າເຮົາໄປຖາມຄົນໃນບ້ານວ່າ ແບບວ່າ ກອງແກ້ວລາວຢູ່ໃສດຽວນີ້? ເຂົາກໍບອກວ່າຫັ້ນເດ້ ຢູ່ອັນຕາມແຈທາງຫັ້ນແຫຼະ ຫຼິ້ນຕາມພາສາເດັກນ້ອຍເນາະ ເຮົາກໍຫຼິ້ນກັບພວກເດັກນ້ອຍ. ແລ້ວເຂົາກໍບອກວ່າ ແບບວ່າເອົາອີ່ຕົ້ນ ເຂົາກໍວ່າແບບບໍ່ມີໃຜເບິ່ງຫັ້ນ ຍາມຊິກິນຊິຢາກອີ່ຫຍັງກໍບໍ່ໄດ້ກິນນະ ບໍ່ມີໃຜຫາໃຫ້. ຖືວ່າເປັນແມ່ລ້ຽງດ່ຽວເຈົ້າເນາະ. ແມ່ລ້ຽງດ່ຽວ ແລ້ວກໍເອົາລູກກຳພ້າມາລ້ຽງອີກ ບໍ່ທຳມະດາພີ່ນ້ອງເນາະ. ກໍທັງສອງຊີວິດ ກໍທັງນ້ອງກອງແກ້ວເປັນເລື່ອງທີ່ໜ້າເສົ້າແລ້ວ ມາເຈີທັງນ້ອງນ້ອຍ ກໍເປັນເລື່ອງທີ່ໜ້າເສົ້າອີກຄັ້ງພີ່ນ້ອງເນາະ. ແຕ່ວ່າສູ້ຊີວິດ. ແລ້ວຊຸມື້ນີ້ກະທາງນ້ອງນີ້ກະເຮັດວຽກນຳນ້ອງບໍ່? ແມ່ນ. ໄດ້ພານ້ອງເຮັດຫຍັງແດ່? ພາເຮັດວຽກຫັ້ນແຫຼະ ພາ ກາງຄືນກະພາໄປກຣີດຢາງນຳກັນ. ໂຢ ກາງເວັນກະປູກມັນແຫຼະ. ໂອ້ ໃຄແນ່ໄດ້ປູກມັນ. ແມ່ນ. ເຮັດວຽກພໍແຕ່ລ້ຽງຊີບໄດ້ຫັ້ນແຫຼະ. ນະ ກະອາຍຸສ່ຳນີ້ກະຍັງ ເອີ້ນວ່າຈັ່ງໃດ ໃຊ້ເງິນຍັງບໍ່ທັນແບບຟຸມເຟືອຍດອກສ່ຳນີ້ເນາະ. ແມ່ນ. ມີແຕ່ວ່າເຮົາຜູ້ລ້ຽງກະມີແຕ່ເບິ່ງການຢູ່ການກິນ ມັນພໍບໍ່ ອີ່ມບໍ່ ມີໂສ້ງເສື້ອໃສ່ບໍ່ ກະໂອເຄແລ້ວ. ແຕ່ຖ້າອາຍຸແບບເປັນບ່າວ ອີກແບບໜຶ່ງເດ້. ແມ່ນ. ການເບິ່ງຊິອີກແບບໜຶ່ງ ເຮົາກໍຕ້ອງໃຫ້ຕະຫຼອດເງິນ ເພາະວ່າຄົນເປັນບ່າວແລ້ວເດ້ ກໍຕ້ອງໄປນັ້ນມານີ້. ແຕ່ວ່າອາຍຸສ່ຳນີ້ນີ້ ແຕ່ວ່າເລື່ອງຄວາມເປັນຫ່ວງກໍມີຫຼາຍ ຢ້ານກໍຊິໄປທາງນັ້ນທາງນີ້ຫັ້ນນະ. ຍັງຢູ່ໃນຄວາມມັນ ແມ່ນ ຄວບຄຸມຂອງຜູ້ໃຫຍ່. ພີ່ນ້ອງເນາະ ກະຈັກຊິພັນລະນາແນວໃດພີ່ນ້ອງ. ຖ້າສົມມຸດວ່າ ກໍຄືນ້ອງບອກເມື່ອກີ້ແລ້ວວ່ານ້ອງຊິໄປ ແຕ່ຖາມນ້ອງ ນ້ອງບໍ່ຮູ້ວ່າຊິໄປໃສ ຄວາມໝາຍຂອງນ້ອງບໍ່ຮູ້ວ່າຊິໄປໃສ. ຊິແມ່ນວ່າ ຖ້ານ້ອງໃຫຍ່ມາ ນ້ອງຢາກອອກເຮືອນບໍ່ ຫຼືວ່າແນວໃດ? ຢາກອອກເຮືອນບໍ່ ຢາກຢູ່ນຳສາວນ້ອຍ ແຕ່ວ່າຢາກມີເຮືອນຂອງຕົວເອງບໍ່ ຫຼືວ່າແນວນັ້ນບໍ່? ໂດຍ. ອໍ ເນາະ ຕອນນີ້ກໍຄິດບໍ່ ຄິດຢາກມີເຮືອນຂອງເຈົ້າເອງ? ຄິດ. ຄິດຢາກມີເຮືອນຂອງເຈົ້າເອງ? ໂດຍ. ເຮືອນນ້ອຍໆກໍເອົາ? ປະໂທ ແລ້ວຈະຊິລ້ຽງແນວໃດເຈົ້າເອງຊັ້ນ? ແບບວ່າບໍ່ມີຜູ້ໃຫຍ່ເຂົາເບິ່ງຫັ້ນນະ ຈະຊິຢູ່ແນວໃດບັດນີ້? ຈະຊິກັບໄປຢູ່ບ້ານໂທນນ້ອຍບໍ່ ຫຼືວ່າຊິຢູ່ບ້ານໂທນໃຫຍ່? ຢູ່ບ້ານໂທນໃຫຍ່. ຢູ່ບ້ານໂທນໃຫຍ່. ໂດຍ. ແຕ່ວ່າຢາກມີເຮືອນຂອງຕົວເອງ? ໂດຍ. ຢູ່ຜູ້ດຽວກໍຢູ່ບໍ່? ບໍ່. ອ້າວ ຊິຢູ່ນຳໃຜບັດນີ້ຊັ້ນ? ໝາຍຄືບັດໃຫຍ່ມາແລ້ວກໍຢາກສ້າງຄອບຄົວອອກເຮືອນ. ບໍ່ ທີ່ຖາມເມື່ອກີ້ນີ້ຄືຕອນນີ້ນະ ອາຍຸສ່ຳນີ້ ຕອນອາຍຸສ່ຳນີ້ເຈົ້າຢາກອອກບໍ່? ບໍ່. ບໍ່ ບໍ່ເນາະ. ໂດຍ. ແຕ່ວ່າບັດໃຫຍ່ມາຢາກອອກ. ໂດຍ. ເນາະ ພີ່ນ້ອງ ເອົາ ສະຫຼຸບເມື່ອກີ້ນີ້ແນວໃດ? ກໍຄືແບບໃຫຍ່ມາແລ້ວມີຄວາມຄິດຢາກມີຄອບຄົວນະ ແຕ່ວ່າຢາກອອກເຮືອນ ຢາກມີເຮືອນເປັນຂອງຕົວເອງ ບໍ່ຢາກຢູ່ນຳ ແມ່ນເນາະ. ໂດຍ. ພີ່ນ້ອງເນາະ ກໍຄວາມຄິດກໍຄືຄົນທົ່ວໄປນັ້ນແຫຼະພີ່ນ້ອງ ໃຫຍ່ມາກໍຢາກມີຄອບຄົວຂອງຕົວເອງ ແລ້ວກໍຢາກມີເຮືອນຂອງຕົວເອງ ພີ່ນ້ອງເນາະ. ອັນນີ້ຄືຊີວິດຂອງນ້ອງກອງແກ້ວເນາະ. ເຮົາກໍບໍ່ຮູ້ດອກຄວາມໝາຍນ້ອງກອງແກ້ວເປັນແນວໃດ ຜູ້ທີ່ຮູ້ເດ້ພຸ້ນ ຫຼັບສະບາຍແລ້ວ ໄປນອນຢູ່ໃນປ່າແລ້ວ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງ ກໍມັນຍືດມັນຍາວແລ້ວ ສຳພາດນ້ອງກໍຈົນລືມຖາມນ້ອງ ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວເນາະ. ໂດຍ. ໄດ້ຫຍັງກິນ? ມີຮວກ. ຮວກ. ໂດຍ. ກໍແມ່ນແລ້ວເນາະ ມັນມີໜອງຫຍັງກໍສະບາຍແລ້ວຢູ່ນີ້ເນາະ ມີໜອງປາ. ແຕ່ວ່າຄອບຄົວຂອງນ້ອງນ້ອຍກໍພໍພຽງ ກໍບໍ່ໄດ້ຂາດບໍ່ໄດ້ເຂີນ ແຕ່ວ່າກໍບໍ່ໄດ້ລ່ຳບໍ່ໄດ້ລວຍ ແມ່ນບໍ່? ແມ່ນ. ປະມານນັ້ນຫັ້ນນະ ກໍບໍ່ໄດ້ລ່ຳບໍ່ໄດ້ລວຍຄືຄົນອື່ນ ແຕ່ວ່າບໍ່ໄດ້ຂາດບໍ່ໄດ້ເຂີນແຮງຫັ້ນນະ. ກະສ່ຳສ່ວນໃດສ່ຳໜຶ່ງກະບໍ່ໄດ້ຂໍໃຜວ່າຊັ້ນຊະເນາະ ຈຶ່ງໄດ້ເອົາມາລ້ຽງທາງນ້ອງກອງແກ້ວເນາະ ຄືນ້ອງຜູ້ທີ່ບໍ່ມີພໍ່ແມ່ແຕ່ນ້ອຍເລີຍ ແລ້ວກໍໄປຢູ່ນຳພໍ່ເຖົ້າແມ່ເຖົ້າ ແລ້ວພໍ່ເຖົ້າແມ່ເຖົ້າກໍເສຍ ເສຍແລ້ວກໍເລ່ລ່ອນ ບາດນີ້ບໍ່ມີໃຜເບິ່ງ. ແລ້ວໄດ້ຍິນໃນເບື້ອງຕົ້ນຫັ້ນ ສາວນ້ອຍວ່າ ທາງນ້ອງກອງແກ້ວນີ້ ບາງຄັ້ງກະລັກສະນະເຂົາບໍ່ນັບເລີຍ ເປັນຄົນຢູ່ໃນບ້ານນະ ແມ່ນບໍ່? ແມ່ນໆໆ ສາວລອງເວົ້າໃຫ້ຟັງແດ່. ຈົນເຂົາວ່າແບບ ຄັນວ່າພວກເຮົາບໍ່ໄປເອົານີ້ ເຂົາວ່າຈັກວ່າມີຊີວິດຫຼືບໍ່ ເຂົາບໍ່ຮັບປະກັນ ເຂົາວ່າ ບໍ່ມີໃຜຢາກເບິ່ງຢາກແຍງເລີຍ. ຄືຊິຂ້າຖິ້ມນີ້ ແມ່ນໆໆ ປະມານນັ້ນແຫຼະ ສ່ຳນັ້ນແຫຼະ ແຕ່ວ່າເຮົາບໍ່ຢາກເວົ້າ ແບບມັນບໍ່ມ່ວນປານໃດ. ພີ່ນ້ອງນະ ສາເຫດທີ່ກໍບໍ່ໄດ້ຜິດເຂົາເນາະ ກໍບໍ່ໄດ້ຜິດດອກເນາະ ເພາະວ່ານ້ອງກໍບໍ່ມີຜູ້ດູແລ ແລ້ວກໍນ້ອງກໍໄປແບບຢາກກິນຫຍັງກໍໄປລັກເລີຍນະ. ແມ່ນໆໆ ບໍ່ມີຄົນສິດຄົນສອນໃຫ້ ບໍ່ມີໃຜສັ່ງສອນໃຫ້ ແລ້ວເຮັດໃຫ້ຄົນທາງບ້ານລັກສະນະເກີດກໍ່ຄວາມວຸ່ນວາຍ. ແມ່ນ ໆ ຄົນຢູ່ໃນບ້ານກໍເລີຍມີອາລົມແບບນັ້ນ ກໍເລີຍເວົ້າແບບນັ້ນໄປນະ. ເຫັນບໍ່ ເຂົາເວົ້າກໍມີຜົນຂອງເຂົາ. ແມ່ນ ແຕ່ວ່າດ້ວຍເຫດຜົນມັນຮຸນແຮງຫຼາຍ ມັນຮຸນແຮງເກີນໄປນະ ຄັນຊິວ່າເລື່ອງ ສົມມຸດວ່າຊິຂ້າຊິຖິ້ມນະ ມັນຊິຮຸນແຮງເກີນໄປພີ່ນ້ອງ. ເດັກນ້ອຍອາຍຸຍັງນ້ອຍເນາະ ກໍບໍ່ຕິ ເພາະວ່າບໍ່ມີໃຜເບິ່ງ. ເນາະ ເອົ້າ ຊິບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ກະບ່າວຕູນກໍໄດ້ເອົາທາງຖົງຢາງຊີບມາພີ່ນ້ອງ ກໍໄດ້ແຍກກັບບ່າວເຈັບ. ເມື່ອກີ້ນີ້ບ່າວເຈັບກໍໄປບ້ານຕອກສະໝິງ ບ່າວຕູນກໍບໍ່ໄດ້ໄປນຳ ແຕ່ວ່າບ່າວຕູນກໍຊິຖ່າຍທາງນ້ອງອັນນີ້. ໂອເຄ ມີແຕ່ວ່າບ່າວຕູນຊິໄປເອົາຖົງຢາງຊີບ ແລ້ວກໍຊິໃຫ້ນ້ອງເລີຍ ແລ້ວກໍ ພີ່ນ້ອງເອີຍ ກະບ່າວຕູນກໍໄດ້ເອົານີ້ຖົງຢາງຊີບມາພີ່ນ້ອງ. ແຕ່ວ່າກ່ອນຊິໃຫ້ກໍມີເລື່ອງໜຶ່ງຢາກຖາມ ກໍຄືໄດ້ຖາມແລ້ວເມື່ອກີ້ ແຕ່ວ່າຍັງບໍ່ຊັດເຈນພີ່ນ້ອງເນາະ. ກໍຊິຖາມທາງນ້ອງນີ້ເນາະ ທາງນ້ອງກອງແກ້ວເນາະ ນ້ອງກອງແກ້ວຮູ້ສຶກຈັ່ງໃດທີ່ແບບວ່າໄດ້ມາຢູ່ກັບສາວນ້ອຍ ແລະ ຮູ້ສຶກຈັ່ງໃດຕອນຢູ່ແບບເລ່ລ່ອນຫັ້ນນະ ນ້ອງເວົ້າໄດ້ບໍ່? ຮູ້ສຶກອົບອຸ່ນ. ໂດຍ ແນວໃດແດ່? ເວົ້າເລີຍ. ອົບອຸ່ນ ດີໃຈ. ດີໃຈ. ອໍ ສະແດງວ່າຕອນຍັງບໍ່ທັນໄດ້ມາຢູ່ກັບສາວນ້ອຍນີ້ ບໍ່ໄດ້ອົບອຸ່ນບໍ່? ບໍ່. ເຄີຍມີຄົນແບບວ່າໄລ່ຕີບໍ່? ບໍ່. ບໍ່ເຄີຍເນາະ. ໂດຍ. ແບບເຂົາໄລ່ຊື່ໆ ມີບໍ່? ມີ. ໄລ່ຍ້ອນຫຍັງ? ຍ້ອນເຂົາຂີ້ດຽດ ຫຼືວ່າແນວໃດ? ຍ້ອນເຂົາຂີ້ດຽດ. ອັນນີ້ເວົ້າອີ່ຫຼີບໍ່ ຫຼືວ່າເວົ້າຕາມບ່າວຕູນ? ເວົ້າອີ່ຫຼີ. ເນາະ ພໍດີໄດ້ມາຢູ່ກັບສາວນ້ອຍ ແລ້ວໄດ້ຮັບຄວາມອົບອຸ່ນຈາກສາວນ້ອຍ. ກິນເຂົ້າອີ່ມບໍ່ ມາຢູ່ກັບສາວນ້ອຍ? ອີ່ມ. ອີ່ມ. ໂດຍ. ຕອນຢູ່ບ້ານນີ້ອີ່ມບໍ່? ບໍ່. ບໍ່. ໂດຍ. ຕອນຢູ່ກັບສາວນ້ອຍນີ້ໄດ້ນອນມີຜ້າຫົ່ມບໍ່? ມີ. ຕອນຢູ່ບ້ານມີບໍ່? ບໍ່. ຕອນນອນເຮືອນສາວນ້ອຍມີເສື່ອປູບໍ່? ມີ. ແລ້ວນອນຢູ່ບ້ານເດ? ບໍ່. ແລ້ວນອນຢູ່ໃສຊັ້ນ? ຕາມທາງເລີຍ. ໂອ້ ນອນຕາມທາງເລີຍ. ໂດຍ. ອັນນີ້ຄວາມຈິງບໍ່ນີ້? ຄວາມຈິງ. ຄວາມຈິງບໍ່ສາວນ້ອຍ? ແມ່ນ ຊາວບ້ານແຖວນັ້ນເຂົາກໍວ່າແນວນັ້ນ. ພີ່ນ້ອງ ອັນນີ້ຄືຊີວິດຂອງນ້ອງກອງແກ້ວ. ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ກໍແຮ່ງເວົ້າແຮ່ງຮູ້ສຶກເສົ້າພີ່ນ້ອງເນາະ. ບໍ່ຢາກເວົ້າເບື້ອງເລິກເບື້ອງຫຼັງຂອງນ້ອງຫຼາຍ ແຮ່ງນ້ອງຍັງນ້ອຍຈັ່ງຊີ້ ກໍລັກສະນະເຮົາໄປຈີ້ປົມພີ່ນ້ອງ ປົມຂອງນ້ອງແຮ່ງແບບ ຄ້າຍໆຄືແບບ ຖ້າຄືຄົນເຮົາເຄີຍຜ່ານຫຍັງມາ ຜ່ານເລື່ອງທີ່ບໍ່ດີ ເຮົາບໍ່ຢາກກັບໄປບ່ອນນັ້ນອີກຫັ້ນນະ ຄ້າຍໆແບບນັ້ນແຫຼະ. ແຮ່ງເຮົາໄປເວົ້າແຮ່ງແບບຮູ້ສຶກວ່າມັນແຍ່ລົງເນາະ. ເອົ້າ ກະມີແຕ່ວ່າບ່າວຕູນກະມີຫຍັງບໍ່ຫຼາຍເດີ ເຮັດຖົງຢາງຊີບເອົາໃຫ້ນ້ອງເດີ. ໂດຍ. ກະມີຫຍັງບໍ່ຫຼາຍ ເອົານຳຮ້ານສາວນ້ອຍເລີຍເມື່ອກີ້ພີ່ນ້ອງ ແຕ່ບໍ່ໄດ້ຖ່າຍຕອນເອົາ ປະມານ 70 ພັນ ປະມານນັ້ນແຫຼະ. ອັນນີ້ກະເງິນຂອງທາງຜູ້ໃຫຍ່ພີ່ນ້ອງ ເພິ່ນກະໃຫ້ ໂດນລະໃຫ້ທີມງານເຮົາ ທີມງານລາວໃຕ້ເຮົາ ໃຫ້ອັນຕື່ມນ້ຳມູກນ້ຳມັນ ແຕ່ບ່າວຕູນກໍຊື້ເປັນຖົງຢາງຊີບ ເພື່ອມາ ແຈກຢາຍໃຫ້ຄອບຄົວທີ່ແບບວ່າຍາກຈົນ. ແຕ່ວ່າທາງນ້ອງນີ້ໄຄແນ່ທີ່ຕອນນີ້ນີ້ໄດ້ຮັບຄວາມຊ່ວຍເຫຼືອກໍຄືຈາກສາວນ້ອຍແມ່ນບໍ່? ກໍໄດ້ຮັບຊ່ວຍເຫຼືອລັກສະນະຕົ້ນກາເຟວ່າຊັ້ນຊະ ຕົ້ນກາເຟທີ່ຖືກແດດ ຖືກຝົນ ຖືກໄມ້ທັບ ແລ້ວມີຄົນໃຈດີມາເສຍຫຍ້າ ເສຍຫຍ້າກາເຟຫັ້ນນະ ແລ້ວມາເອົາໄມ້ ເຂົາເອີ້ນວ່າຫຍັງ ຄ້ອນໄມ້ບໍ່? ຄ້ອນໄມ້ອີ່ຫຍັງແລ້ວແຕ່ ເຄືອໄມ້ອີ່ຫຍັງ ເອົາອອກຫັ້ນນະ ມັນຈຶ່ງລຸກຂຶ້ນມາໃໝ່. ກໍຄືມັນບໍ່ຕ່າງຈາກນ້ອງຄົນນີ້ເລີຍພີ່ນ້ອງ ຕອນນີ້ ຄືຕອນນັ້ນມັນມີເຄືອພັນຮອບຕົວ ແຕ່ວ່າດີສາວນ້ອຍໄປຕັດອອກເຄືອຕົວນັ້ນ ແລະຕອນນີ້ທາງນ້ອງນີ້ກໍກຳລັງຟື້ນໂຕວ່າຊັ້ນຊະ ແຕ່ວ່າມັນກໍຈິດໃຈເນາະ ບໍ່ແມ່ນວ່າຮ່າງກາຍ ຈິດໃຈນະຟື້ນໂຕຍາກເດ້ພີ່ນ້ອງເອີຍ. ຄັນຮ່າງກາຍນີ້ ສົມມຸດຫຼິ້ນກິລານີ້ ຫຼິ້ນກິລາແລ້ວ ສົມມຸດວ່າເຈັບຂາ ເຈັບຂາເຮົາກໍພັກຜ່ອນ ພັກຜ່ອນກໍຮັກສາໂຕ ມັນກໍເຊົາບັດນີ້. ແຕ່ວ່າຈິດໃຈມັນຕ່າງພີ່ນ້ອງເອີຍ ຈິດໃຈນີ້ ຖ້າມັນບາດແຜຢູ່ບ່ອນໃດນີ້ ຍາກເກີນຊິຮັກສາໄດ້ນະ. ກ່ອນທີ່ເຮົາຈະຮັກສາໄດ້ ເຮົາຕ້ອງໃຊ້ເວລາ ແລ້ວກໍມີຄົນມາຢຽວຢາ ມາຊ່ວຍຮັກສາໃຫ້ ໝົດເທົ່ານັ້ນກ່ອນເຮົາ. ເອົາ ຂອບໃຈຫຼາຍໆເດີ ໂດຍ ຂອບໃຈຫຼາຍໆເດີ ສາວນ້ອຍເດີ ໂດຍ ໂດຍ ໂດຍ. ກໍຍັງຊິຖາມນ້ອງແຫຼະ ຄັນສາວນ້ອຍມີວຽກກໍຊິບໍ່ລົບກວນແລ້ວ. ໂດຍ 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 ຂອບໃຈຫຼາຍໆເດີ ໂດຍ ດຽວຊິຖາມນ້ອງ ໂດຍ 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 ໂດຍ. ນະ ດີໃຈບໍ່ ໄດ້ຢູ່ກັບສາວນ້ອຍ? ດີໃຈ. ດີໃຈເນາະ. ໂດຍ. ຢູ່ນີ້ ມີເຫຼັກຕາຊອຍ ກິນເລີຍ ແກະກິນເລີຍ ນີ້ ມີເຫຼັກຕາຊອຍນີ້ ແກະເລີຍ ແກະກິນເລີຍ. ນີ້ເຫຼັກຕາຊອຍນີ້ ເບິ່ງ ເພິ່ນຊິແກະໃຫ້ເນາະພີ່ນ້ອງ ຊິແກະໃຫ້ນ້ອງພີ່ນ້ອງເນາະ. ກະແກະລຽບຮ້ອຍພີ່ນ້ອງ ເອົາ ກິນເລີຍ ແກະກິນເລີຍ. ກະເຮັດງານ ບໍ່ໃຫ້ນ້ອງລ້າງໝອກລ້າງມືຊ້ຳພີ່ນ້ອງເອີຍ. ມາຢູ່ນີ້ກະກິນ ໃຫ້ສຳພາດເລີຍ. ເຄີຍມີຄົນໃຫ້ແບບນີ້ບໍ່? ເຄີຍ. ເຄີຍເນາະ ສາວນ້ອຍບໍ່? ໂດຍ. ເປັນຫຍັງນ້ອງຄືແບບວ່າໂສກເສົ້າແບບນັ້ນ? ຄິດຮອດພໍ່ແມ່. ຮະ? ຄິດຮອດພໍ່ແມ່. ຄິດຮອດພໍ່ແມ່. ໂດຍ. ຄິດຮອດຕະຫຼອດເລີຍບໍ່? ໂດຍ. ຄິດຮອດພໍ່ແມ່. ບ່າວຕູນກໍຊິບໍ່ຖາມຫຼາຍ ແຮງເວົ້າແຮງຢາກໄຫ້ນຳນ້ອງພີ່ນ້ອງເອີຍເນາະ. ເວລານ້ອງຄິດຮອດ ນ້ອງເຄີຍໄຫ້ບໍ່? ບໍ່. ແບບບໍ່ຢາກໄຫ້ບໍ່? ໂດຍ. ເອົາໆ ກິນ ກິນ ນີ້ເຫຼັກຕາຊອຍກິນ ນີ້ ແກະກິນເລີຍເຫຼັກຕາຊອຍ. ມີແຕ່ນ້ອງຄົນດຽວບໍ່? ໂດຍ. ບໍ່ມີເອື້ອຍ ບໍ່ມີອ້າຍເນາະ? ບໍ່. ເປັນນ້ອງ ນ້ອງຢູ່ຄົນດຽວ. ເວລາໃດນ້ອງຄິດຮອດພໍ່ແມ່ຫຼາຍທີ່ສຸດ? ເຫງົາ. ເວລາເຫງົາ. ໂດຍ. ແບບເຄີຍເຫັນບໍ່ ແບບເວລາເບິ່ງຄົນອື່ນມີພໍ່ແມ່ແລ້ວຕົວເອງບໍ່ມີ ເຄີຍນ້ອຍໃຈບໍ່? ເຄີຍ. ກິນແລ້ວລະບໍ່? ແລ້ວ. ເນາະ ຮູ້ສຶກຈັ່ງໃດທີ່ພໍ່ແມ່ບໍ່ຢູ່? ໂສກເສົ້າ. ໂສກເສົ້າ. ໂດຍ. ແນວໃດແດ່? ເຫງົາ. ເຫງົາ. ໂດຍ. ແນວໃດແດ່? ແລ້ວກໍເສຍໃຈທີ່ພໍ່ແມ່ປະຢູ່ຄົນດຽວ. ອໍ ເສຍໃຈພໍ່ແມ່ປະຢູ່ຄົນດຽວ. ໂດຍ. ແຕ່ກໍຄິດຮອດກັນຢູ່ບໍ່? ໂດຍ. ຮອດເນາະ. ເນາະ ເອົ້າ ບໍ່ມີ ຄົນເຮົາບໍ່ມີທາງເລືອກພີ່ນ້ອງເອີຍ ມັນໝົດອາຍຸໄຂກໍພາກັນໄປ ຄົນເຮົາຄືມີເກີດມີຕາຍພີ່ນ້ອງເນາະ. ເອົ້າ ບໍ່ວ່າກັນ ເອົ້າ ກະແຕ່ເກັບມ້ຽນອັນນີ້ເດີ. ໂດຍ. ໃຫ້ ອ້າຍກໍຊິໄດ້ກັບແລ້ວເດີ. ໂດຍ. ດຽວຖ້າມື້ໜ້າອ້າຍມີໂອກາດ ອ້າຍກໍຊິໄດ້ມາໃໝ່. ໂດຍ. ແມ່ນບໍ່? ໂດຍ. ໂດຍ ເອົາ ເອົານີ້ກ່ອນ ໂດຍ ກັບກ່ອນເດີ. ໂດຍ ໂດຍ ເອົາ ກັບກ່ອນ ໂດຍ ໂດຍ ໂດຍ. ໂອເຄ ທຸກຄົນເອີຍ ເມື່ອກີ້ນີ້ກະໄປຫາທາງນ້ອງກອງແກ້ວ ເປັນເລື່ອງທີ່ໜ້າເສົ້າ ແລ້ວກະຈາກການສອບຖາມທາງນ້ອງ ຄືນ້ອງອັນນ່າ ນ້ອງນ້ອຍ ພີ່ນ້ອງເອີຍ ແມ່ລ້ຽງດ່ຽວ ແຕ່ວ່າມີນ້ຳຈິດນ້ຳໃຈຢາກເອົາລູກກຳພ້າມາລ້ຽງນຳເນາະ. ແຕ່ວ່າຄລິບນີ້ກໍບໍ່ໄດ້ເຈາະຈົງເລື່ອງແມ່ລ້ຽງດ່ຽວເນາະ ກໍເພາະວ່າໄປຫາທາງນ້ອງກອງແກ້ວຫັ້ນເນາະ. ໂອເຄ ກໍປະມານນີ້ພີ່ນ້ອງເນາະ. ເລື່ອງຂອງນ້ອງກອງແກ້ວຫັ້ນກໍປະມານນີ້ພີ່ນ້ອງ. ກໍບ່າວຕູນກໍບໍ່ຮູ້ຊິເວົ້າຫຍັງຫຼາຍພີ່ນ້ອງເນາະ. ກໍໂສກເສົ້າເນາະ ໂສກເສົ້າເສຍໃຈນຳນ້ອງເນາະ. ແຕ່ວ່າດີຕອນນີ້ນ້ອງມີຄົນມາເກັບມາລ້ຽງພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບຢູ່ບ່ອນນີ້ເລີຍພີ່ນ້ອງເນາະ. ມີແຕ່ວ່າຊິໄດ້ກັບພີ່ນ້ອງ ຊິໄດ້ເມືອບ້ານ ນີ້ກໍຄ່ຳມືດຕື່ນຕາແລ້ວພີ່ນ້ອງເນາະ. ຄັນບໍ່ໄດ້ກັບກໍຄືບາງເທື່ອບ່າວຕູນກໍຊິໄດ້ເປັນ EP ພີ່ນ້ອງ ກໍຄືຊິໄດ້ ເພາະວ່າເມື່ອກີ້ນີ້ບ່າວຕູນບໍ່ໄດ້ຮູ້ວ່າສາວນ້ອຍນີ້ລາວມີລູກ ແລ້ວກໍລາວມີຜົວ ບ່າວຕູນບໍ່ໄດ້ຮູ້ເດ້ ມາຮູ້ຢູ່ໃນຄລິບຫັ້ນ ແລ້ວກໍເຮັດໃຫ້ບ່າວຕູນກໍເລີຍຢາກຖາມ ຢາກເຮັດຄລິບພິເສດເລີຍ ແລ້ວກໍຊິຖາມທາງສາວນ້ອຍຫັ້ນເນາະ. ໂອເຄ ຄັນຊັ້ນຄລິບນີ້ບ່າວຕູນຊິຂໍຈົບຄລິບຢູ່ບ່ອນນີ້ເລີຍພີ່ນ້ອງເນາະ. ເອົາ ຂໍກ່າວຄຳວ່າສະບາຍດີເດີເນາະ ໄປເຈີກັນໃນ EP ຕໍ່ໄປພີ່ນ້ອງເອີຍເນາະ. ບາຍບາຍ.